ສະບາຍດີ ສາວຕາ ສາວລາວໄກບ້ານ ບາຍ USA ເນາະ. ມື້ນີ້ສາວຕາກໍໄດ້ມາສວນອີກແລ້ວ ມາຊ່ອຍພໍ່ແມ່ເຮັດສວນ. ແລ້ວມື້ນີ້ກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນວ່າ ມື້ນີ້ສາວຕາໄດ້ເຮັດອີ່ຫຍັງເນາະ. ມື້ນີ້ສາວຕາໄດ້ມາຊ່ອຍແມ່ເອົາເຄືອຂຶ້ນ ເຄືອໝາກນ້ຳນະ. ມັນໃຫຍ່ແລ້ວ ຕອນນີ້ເຮົາຕ້ອງໄດ້ເອົາເຄືອມັນຂຶ້ນ ເອົາຂຶ້ນນີ້. ອັນນີ້ເຂົາເຈົ້າແນັດ ເຂົາເຈົ້າຮ້ອງຕະນາງ. ເຮົາຕ້ອງເອົາອັນເຄືອມັນນີ້ ເຄືອມັນນີ້ຂຶ້ນຕະນາງ ເພາະວ່າເຮົາບໍ່ຢາກໃຫ້ມັນລົງພື້ນ ຖ້າມັນລົງພື້ນແລ້ວໝາກມັນຊິໂປກຫັ້ນນະ ແລ້ວເຮົາກໍຂາຍບໍ່ໄດ້. ໂຊ ສະນັ້ນແລ້ວເຮົາກໍຊິຕ້ອງໄດ້ເອົາອັນນີ້ຂຶ້ນ. ມັນລົງສ່ຳໃດເຮົາກໍຕ້ອງໄດ້ເອົາຂຶ້ນ. ແລ້ວບາງອັນທີ່ມັນບໍ່ຈຳເປັນ ມັນແບບຍອດກຸດເນາະ ແບບສົມມຸດມັນຍອດມັນກຸດ ມັນບໍ່ມີຍອດຫັ້ນນະ. ອັນນີ້ມັນບໍ່ແມ່ນຍອດກຸດ ອັນນີ້ອັນກະຮອກກະຕ່າຍກິນ. ແລ້ວບາດນີ້ຄັນມັນຫຼາຍເກີນໄປ ຖ້າມັນບໍ່ມີໝາກ ເຮົາກໍຕັດມັນຖິ້ມຫັ້ນນະ ເພື່ອບໍ່ໃຫ້ວ່າມັນຍາດປຸຍ. ຖ້າມັນຫຼາຍລະໄຮມັນຊິເຂົ້າງ່າຍຫັ້ນນະ ເພາະວ່າລົມມັນບໍ່ລ່ວງ ລົມມັນບໍ່ຜ່ານຫັ້ນນະ. ໄຮກໍຊິເຂົ້າມັນໄວ ແລ້ວເຮົາກໍຕ້ອງໄດ້ມາຕັດອີກ ມາຄີນມັນອອກ ເຫຼືອແຕ່ຫຍ້າ ໃຫ້ມັນປົ່ງໃບໃໝ່. ສະນັ້ນແລ້ວພວກຂ້ານ້ອຍກໍເລີຍຕ້ອງໄດ້ເອົາ ແຕ່ຕອນນີ້ ອັນນີ້ຫາກໍຊິເອົາຂຶ້ນ ເທື່ອນີ້ເທື່ອທີສອງ ເພາະວ່າຕອນນັ້ນມັນຂຶ້ນປະມານສ່ຳນີ້ ແລ້ວພວກຂ້ານ້ອຍກໍມາເອົາຂຶ້ນແດ່ ແລ້ວເພາະບໍ່ຢາກໃຫ້ມັນ ຍອດມັນດາດກັບຜະຫຍາງ. ຖ້າມັນດາດກັບຜະຫຍາງແລ້ວມັນຊິຫ່ຽວ ມັນຊິຕາຍຫັ້ນນະ ມັນເບີນ. ພວກຂ້ານ້ອຍກໍເລີຍເອົາຂຶ້ນ ແລ້ວບາດນີ້ ເທື່ອນີ້ກໍເທື່ອທີສອງທີ່ຂ້ານ້ອຍຊິໄດ້ມາເອົາຂຶ້ນ. ມັນຍັງມີຫຼາຍເທື່ອຢູ່ ເພາະວ່າຖ້າມັນລົງມາຍາມໃດ ເວລາເຮົາຕັດໝາກ ເຮົາກໍຊິໄດ້ເອົາມັນພາດຂຶ້ນໄປນຳຫັ້ນນະ. ມື້ນີ້ກໍ ມາເບິ່ງກັນເລີຍເນາະ ວ່າການເອົາເຄືອໝາກນ້ຳຂຶ້ນນີ້ ເຮົາເຮັດກັນແບບໃດເນາະ. ຕອນນີ້ແມ່ກຳລັງເອົາເຄືອຂຶ້ນ ມາເບິ່ງເພິ່ນເອົາຂຶ້ນເນາະ ວ່າເພິ່ນເອົາຂຶ້ນແບບໃດ. ໃກ້ຫຍ້າກໍເຕັມເລີຍ. ໂອ້ ກົກອັນນີ້ ອັນນີ້ກົກອັນນີ້ນີ້ ກິນແຊບໆນີ້ ມັນໃຫຍ່ຂຶ້ນມາ ມັນອ່ອນ ເຮົາເອົາໄປລວກກັບແຈ່ວ ຕັດຖິ້ມ. ຖ້າມັນຫຼາຍງ່າ ເຮົາກໍຕັດຖິ້ມ. ຍອດມັນນີ້ເອົາໄປກິນກໍໄດ້. ເອົ້າ ແມ່ບໍ່ເອົາໄປແກງໃສ່ຕົ້ມ. ນີ້ເດ້ ເພິ່ນເອົາຂຶ້ນແລ້ວຊິ ມັນກໍຂຶ້ນແລ້ວຊິ ເອົາຂຶ້ນ. ເອົາເຄືອໝາກນ້ຳ ຫັກໄປຍອດ ເອົາຍອດມັນໄປກິນ. ບໍ່ໄດ້ເອົາຖົງ ເອົາໃສ່ຖົງເສື້ອກໍໄດ້. ນັ້ນແຫຼະ ບໍ່ເອົາມີດນ້ອຍມາປາດ. ມີດງໍຫັ້ນຈະຄ້ອງເອົາໄວ້ ເອົາໃຫ້ ມັນຈະຢູ່ໃສ ເພິ່ນເອົາໃຫ້. ເຄືອຂຶ້ນ ຈັ່ງໃດມັນລົງກໍໄດ້ມາເອົາຂຶ້ນອີກ ເອົາຂຶ້ນຕະຫຼອດນະ ໝາກນ້ຳນີ້. ເປັນໝາກເລີຍເດ້. ຍອດໃຫ້ ຍອດນ້ອຍມັນດຶງຂຶ້ນມາ ກຸ້ຍ. ກິນ ກັບແຈ່ວປາແດກ ມາໄດ້ໃສ່ກັນ. ບໍ່ໄດ້ເອົາມີດມາ. ມາເອົາກົກນີ້ກ່ອນແມ່. ກົກນັ້ນໄດ້ແລ້ວບໍ່? ຍັງ ເຮັດເລີຍ. ນອນເປັນຕາຊັງເດ້ ເພິ່ນນອນ. ຕາເພິ່ນເຮັດຍິບໆໆໆ. ນອນຢູ່ຜູ້ດຽວ. ວິທີເອົາເຄືອໝາກນ້ຳຂຶ້ນນີ້ ເຮົາຊິເອົາເຄືອຍອດມັນນີ້ ເຮົາຊິເອົາພັນໃສ່ກັບຕາໜ່າງເນາະ ເພື່ອວ່າບໍ່ໃຫ້ເວລາຟ້າລົມມາ ມັນຊິບໍ່ຕົກລົງມາ. ເຮົາຊິເອົາພັນສອດມັນໄປຕາມຮູຕາໜ່າງສະຫຼັບກັນ. ແລ້ວບັດນີ້ຖ້າມັນມີເຄືອຫຼາຍ ເຮົາກໍຊິເອົາເຄືອຍາວຢູ່ທາງກາງຫັ້ນຂຶ້ນໄປສູງສຸດ ແລ້ວຖ້າມັນມີທັງຊ້າຍທັງຂວາ ມັນແຍກອອກໄປ ເຮົາກໍຊິດຶງມັນໄປຕາມ ຖ້າໂຄ້ນຂອງມັນ ມັນໄປທາງໃດ ເຮົາກໍຊິເອົາມັນໄປທາງນັ້ນເນາະ. ເພາະວ່າຖ້າເຮົາດຶງກ່ຽວກັບມາທາງຕົງກັນຂ້າມກັບມາທາງ ມັນຊິຫັກ. ສະນັ້ນເຮົາກໍຕ້ອງໄດ້ເອົາໄປຕາມທາງທີ່ມັນໄປ. ຖ້າງາມັນອອກມາທາງເບື້ອງຂວາ ເຮົາກໍຊິເອົາມັນໄປເບື້ອງຂວາ. ຖ້າງາມັນອອກມາທາງເບື້ອງຊ້າຍ ເຮົາກໍຊິເອົາໄປທາງຊ້າຍເນາະ. ເຮົາຊິບໍ່ດຶງກ່ຽວກັນ ເພາະວ່າມັນຊິຫັກເນາະ. ຕອນນີ້ອາກາດຢູ່ຂ້າງນອກກໍຮ້ອນຫຼາຍ ພໍ່ແມ່ພີ່ນ້ອງ. ສອງຕູ້ນີ້ເພິ່ນກໍເລີຍນອນພັກຜ່ອນ ນອນເອົາແຮງເນາະ. ພໍຖ້າໃຫ້ແດດມັນອ່ອນກວ່ານີ້ຈັກໜ່ອຍ ຫຼືວ່າເພິ່ນມີແຮງ ເພິ່ນກໍຊິລົງຕໍ່ເນາະ. ອັນນີ້ກໍຄືຂໍ້ດີຂອງການເຮັດສວນເນາະ ພໍ່ແມ່ພີ່ນ້ອງ ວ່າເຮົາມີເວລາເປັນຂອງເຮົາເອງ ເຮົາມີອິດສະຫຼະ. ຄັນເຮົາເມື່ອຍເຮົາກໍພັກ ພໍເຮົາມີແຮງແລ້ວເຮົາກໍສູ້ຕໍ່ໄປເນາະ. ບໍ່ມີໃຜບັງຄັບເຮົາ ແຕ່ຖ້າເຮົາໄປເຮັດວຽກເປັນລູກຈ້າງເຂົາ ເຮົາກໍຕ້ອງໄດ້ເຮັດຕາມຕາຕະລາງເຂົາ ແລ້ວຄັນເຮົາຊິຂໍພັກແຕ່ລະເທື່ອມັນກໍຍາກເນາະ. ສະນັ້ນແລ້ວເຮັດວຽກຂອງຕົວເອງ ຫຼືວ່າເຮັດສວນນີ້ດີທີ່ສຸດເນາະ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍເປັນເວລາພັກທ່ຽງເນາະ. ດຽວສາວຕ້າຊິພາໄປເບິ່ງອັນສວນຜັກແພວກັບຜັກຫອມລາບຂອງສວນຂ້າງໆເນາະ ແລ້ວເຮົາຈັ່ງຄ່ອຍກັບມາເອົາເຄືອຂຶ້ນຕໍ່ເນາະ. ໄປເບິ່ງກັນເລີຍເນາະວ່າມັນສວນຜັກແພວເຂົາເຈົ້າງາມສ່ຳໃດເນາະ. ຫອມຜັກແພວເນາະ ພີ່ນ້ອງ ຕູບທາງກາງນີ້ເພິ່ນປູກ ປູ້ນ ຍາວໄປສຸດປູ້ນນະ. ອັນຂ້າງນີ້ເປັນ ໂຕນີ້ນີ້ເປັນຜັກແພວ ໂຕນີ້ເປັນຫອມລາບ ກົກຫອມລາບ ສອງຄູ່ນີ້ຫອມລາບ ແຕ່ໂຕນັ້ນເປັນຜັກແພວ ສອງຄູ່ ຜັກແພວງາມໆ. ເຂົາເຈົ້າຕັດມື້ລະ 100 ຖົງພຸ້ນນະ ເຂົາເຈົ້າເອົາໄປສົ່ງຕະຫຼາດນະ. ງາມ ເປັນຕາກິນຈັງເລີຍ. ສຸດພຸ້ນ. ເຮົາກັບມາເອົາເຄືອຂຶ້ນກັນຕໍ່ເລີຍເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ມັນກະເຢັນໆແດ່ໜ້ອຍໜຶ່ງແລ້ວ ເຮົາກະລົງມາເຮັດຕໍ່ເນາະ. ພໍພັກຜ່ອນພໍສົມຄວນແລ້ວ ເຮົາກະລົງມາຕໍ່ ເພື່ອວ່າເຮົາຊິແລ້ວໄວ ແລ້ວຊິໄດ້ກັບບ້ານໄວເນາະ. ເຄືອຂຶ້ນ. ຈູງງົວມາກິນຢູ່ນີ້ເດ້ເນາະ. ຄັກເດ້ນີ້ ຈູງງົວມາກິນຢູ່ນີ້ ຮ້ອນດີ. ຊ່ວງນີ້ວຽກເຮົາກໍຍັງບໍ່ຫຼາຍເທື່ອເນາະ ກໍມີແຕ່ສອງແມ່ລູກພາກັນເອົາເຄືອຂຶ້ນເນາະ. ແຕ່ຖ້າຕອນເຮົາມີວຽກຫຼາຍ ເຮົາກໍຊິໄດ້ຮ້ອງຄົນງານເຮົາມາເຮັດຊ່ອຍເນາະ. ແຕ່ຕອນນີ້ເຮົາມີແຕ່ເອົາເຄືອຂຶ້ນຊື່ໆ ວຽກມັນບໍ່ຫຼາຍ ເຮົາກໍເລີຍຕ້ອງໄດ້ເຮັດເອງເນາະ. ຖ້າເຮົາຈ້າງຄົນ ເຮົາກໍຕ້ອງໄດ້ຈ້າງເຂົາມື້ເອົາເຄືອຂຶ້ນ ຫຼືວ່າລິໃບນີ້ກໍມື້ລະ 80-90 ດອນເນາະ. ສະນັ້ນເຮົາກໍເລີຍເຮັດເອງສອງແມ່ລູກເນາະ. ມື້ນີ້ເຮົາກໍແລ້ວວຽກແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍບໍ່ໄດ້ມີຫຍັງຫຼາຍ ມີແຕ່ເອົາໝາກເຂືອໝາກນ້ຳຂຶ້ນເນາະ. ຫວັງວ່າພໍ່ແມ່ພີ່ນ້ອງຊິມີຄວາມສຸກໃນການຮັບຊົມຄລິບນີ້ເນາະ. ເອົາໄວ້ໂອກາດໜ້າມາເບິ່ງໃໝ່ວ່າສາວຕາຊິພາເຮັດຫຍັງເນາະ. ສຳລັບມື້ນີ້ແລ້ວກໍຂໍຂອບໃຈພໍ່ແມ່ພີ່ນ້ອງ. ບາຍບາຍ.